ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຊີຣີມືໃໝ່ຈະເປີດຮ້ານກັອບປີ້ໃນ EP 2 ຫ້າທຣິກປິ່ນ Excel ແບບມືອາຊີບ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ້, ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ, ກໍມາເລີ່ມກັນເລີຍ. ທຣິກທີໜຶ່ງ ຄືການປິ່ນ Excel ໃຫ້ຢູ່ກາງເຈ້ຍ. ຄິດວ່າຫຼາຍຄົນໜ້າຈະເຈີບັນຫາທີ່ວ່າ ຂ້ອຍປິ່ນ Excel ຄືວ່າຕັ້ງໃຫ້ມັນຢູ່ກາງຄັກແນ່ແລ້ວນະ, ເປັນຫຍັງເວລາປິ່ນອອກມາ ມັນຄືເຫຼືອຫຼາຍກວ່າເບື້ອງໜຶ່ງ? ວິທີຄືໃຫ້ເຮົາກົດ Preview ມາແບບນີ້, ຈາກນັ້ນໃຫ້ເຮົາລົງມາທີ່ Page Setup ດ້ານລຸ່ມນີ້, ຄລິກເຂົ້າໄປ. ຈະມີໜ້າຕ່າງນີ້ເດ້ງຂຶ້ນມາ, ໃຫ້ເຮົາມາທີ່ Margin. ສັງເກດເບິ່ງດ້ານລຸ່ມ Center on Page. ເບິ່ງຕົວຢ່າງຮູບໂຕນີ້ກ່ອນ, ໂຕທີ່ເປັນຕາຕະລາງດ້ານໃນແມ່ນຕົວຢ່າງຂໍ້ມູນຂອງເຮົາ. Center on Page ໂຕທີໜຶ່ງ Horizontally ຄລິກໃສ່ ຈະເຫັນວ່າຕາຕະລາງເດ້ງມາຢູ່ກາງ. ໂຕນີ້ແມ່ນແນວນອນ. ແນວນອນທີ່ໝາຍຄວາມວ່າເວລາເຮົາຄລິກໃສ່ ມັນຈະຈັດໃຫ້ຕາຕະລາງຢູ່ກາງເຈ້ຍ, ກາງທີ່ແບບຊ້າຍຂວາຫັ້ນນະ. ແຕ່ຖ້າເຈົ້າຢາກໃຫ້ຢູ່ກາງທີ່ເປັນຈຸດເຄິ່ງກາງຂອງເຈ້ຍເລີຍ, ໃຫ້ເຈົ້າຄລິກໂຕທີສອງນຳ ຄື Vertically ຄລິກໃສ່ ຈະເຫັນວ່າຂໍ້ມູນຂອງເຮົາເດ້ງມາຢູ່ຈຸດໃຈກາງເຈ້ຍເລີຍ, ເພາະວ່າໂຕທີສອງເປັນລວງຕັ້ງ. ໃຈກາງຂອງລວງຕັ້ງກໍຈະແມ່ນດ້ານເທິງ ແລະ ດ້ານລຸ່ມ. ເມື່ອເຈົ້າຄລິກແນວນີ້ ແລ້ວເຈົ້າກົດໂອເຄ, ສັງເກດໜ້າໂຕນີ້ເດີ, ປຶ້ງ ຈະເຫັນວ່າຕາຕະລາງຂອງຂ້ອຍຢູ່ກາງເຈ້ຍເລີຍ. ເວລາຂ້ອຍປິ່ນ, ຂ້ອຍກໍຈະໄດ້ຕາຕະລາງຢູ່ກາງເຈ້ຍງາມໆແບບນີ້. ທຣິກທີສອງ ຄືປິ່ນເອກະສານຍາວໃຫ້ລົງເຈ້ຍໃບດຽວ. ຕົວຢ່າງເຊັ່ນ ໃນນີ້ເປັນການຄິດໄລ່ເງິນເດືອນລັດຖະກອນ, ອັນນີ້ຕັ້ງແຕ່ປີ 2023 ພຸ້ນລະ. ມັນຈະຍາວອອກໄປດ້ານຂ້າງແບບນີ້. ຄັນວ່າຂ້ອຍໃຊ້ວິທີປິ່ນປົກກະຕິ ມັນກໍຈະຕົກຢູ່ສອງໃບ. ໃນສອງໃບນີ້ ຕໍ່ໃຫ້ເຮົາຊິຫຍັບປານໃດກໍຢ່າ, ຫຍັບຈົນຈ້ຳ ມັນກໍບໍ່ສາມາດທີ່ຈະລົງໄປໃບດຽວໄດ້ ແມ່ນບໍ່? ຈະມີຢູ່ສອງວິທີ, ແຕ່ວ່າຂ້ອຍຈະແນະນຳວິທີທີ່ງ່າຍທີ່ສຸດກ່ອນ, ຄືໃຫ້ເຮົາມາທີ່ໂຕນີ້ No Scaling ຄລິກໃສ່ ແລ້ວເລືອກເປັນ Fit Sheet on One Page ຄລິກປຶ້ງເດ, ຂໍ້ມູນກໍຈະຖືກຫຍໍ້ໃຫ້ລົງເຈ້ຍໃບດຽວແບບນີ້ໃຫ້ເຮົາ. ສ່ວນຫຼາຍຈະມີເອກະສານທີ່ເປັນລັກສະນະແບບນີ້ເນາະ, ແລ້ວກໍຈຳເປັນຕ້ອງໄດ້ຫຍໍ້ລົງໄປແບບນີ້. ສ່ວນວິທີທີສອງທີ່ເຮົາຈະເຮັດແມ່ນໃຊ້ໃນກໍລະນີທີ່ຂໍ້ມູນນັ້ນ ປະມານວ່າມັນຄ່ອນຂ້າງທີ່ຈະຕ້ອງໄດ້ໃຊ້ຄວາມລະອຽດ. ຂ້ອຍບໍ່ສາມາດທີ່ຈະ Fit One Page ໄດ້. ຄັນຂ້ອຍ Fit One Page ແລ້ວມັນນ້ອຍເກີນໄປ, ຂ້ອຍເບິ່ງບໍ່ໄດ້. ເຮົາກໍສາມາດໃຊ້ວິທີປັບໂຕນີ້ ມາທີ່ໂຕ Layout Page Layout ນີ້ນະ, ແລ້ວເຮົາມາຄລິກໂຕ Scale ນີ້. ໃນນີ້ເຮົາຈະເຫັນວ່າ 100% ເລີຍ. ຄັນວ່າເຮົາໃຊ້ວິທີຄືຂ້ອຍເຮັດກີ້ນີ້ ຈະເຫັນວ່າ Scale ມັນປັບມາເຫຼືອ 59% ແບບໂອໂຕ້, ເປັນການປັບໂອໂຕ້ທີ່ເຈົ້າບໍ່ສາມາດແປງໄດ້ເລີຍ. ແຕ່ໃນກໍລະນີທີ່ເຮົາແປງເອງ, ເຮົາຈະສາມາດກຳນົດວ່າມັນນ້ອຍໄດ້ສ່ຳໃດ. ສົມມຸດວ່າ 95 90 ຂ້ອຍວ່ານ້ອຍສ່ຳ 90 ພໍ, ແລ້ວລອງກົດ Preview ກໍຈະໄດ້ປະມານນີ້. ຫຼື ຂ້ອຍຢາກໃຫ້ມັນໃຫຍ່ ເພາະຕອນນີ້ຫັ້ນມັນເຫຼືອເຈ້ຍຂ້ອຍລະ. ນີ້ ອັນນີ້ຄື 100% ເດ້, ມັນເຫຼືອເຈ້ຍຂ້ອຍແລ້ວ, ຂ້ອຍກໍປັບໃຫ້ມັນໃຫຍ່. ສັງເກດເບິ່ງໂຕອັນນີ້ເດີ, ໂຕອັນເສັ້ນບະນີ້, ຂອບເສັ້ນບະ, ຂອບເສັ້ນບະບົ່ງບອກເຖິງຂອບເຈ້ຍ. ແປວ່າໂຕນີ້ມັນເຫຼືອ, ຄັນຂ້ອຍຕິກຂຶ້ນໄປອີກ 5% ແປວ່າພໍດີເປະແລ້ວ. ຄັນຂ້ອຍຕິກຫຼາຍກວ່ານີ້ ມັນຈະຕົກໄປໜ້າໃໝ່ເດ້. ຂ້ອຍລອງເພີ່ມອີກ 5% ຍັງບໍ່ຕົກເທື່ອ, ແປວ່າຍັງໄດ້ຢູ່. ເພີ່ມອີກ 5% ຕົກໄປແລ້ວເຈ້ຍໃໝ່, ຈຳນວນເງິນນີ້ຕົກແລ້ວເຈ້ຍໃໝ່ເດ້. ນັ້ນໝາຍຄວາມວ່າເຮົາເພີ່ມໄດ້ແຕ່ 110% ເທົ່ານັ້ນ, ຄື maximum ທີ່ມັນຮັບໄດ້. ກໍຈະໄດ້ແບບນີ້, ຂະຫຍາຍໃຫຍ່ແບບນີ້, ສວຍງາມ, ໜັງສືເຫັນແຈ້ງອີກ. ລົດດ້ວຍຕົນເອງ, ຄວາມໝາຍຄືປັບຂະໜາດຫຍໍ້ລົງດ້ວຍຕົນເອງກໍໄດ້ ຫຼືວ່າຈະປັບໃຫ້ມັນໃຫຍ່ຂຶ້ນກໍໄດ້ ໂດຍການມາທີ່ Page Layout ແລ້ວຄລິກໂຕຈຳນວນເປີເຊັນທີ່ Scaling ບາດນີ້. ທຣິກທີສາມ ຄືປິ່ນສະເພາະຈຸດ. ຕົວຢ່າງເຊັ່ນ ໃນທີ່ນີ້ມີຫຼາຍໃບ ເພາະມັນຍາວເນາະ. ຄັນຂ້ອຍ Control P ກໍຈະໄດ້ເປັນລັກສະນະແບບນີ້ ໄດ້ທຸກໃບເລີຍ. ແລ້ວເປັນການໄດ້ທຸກໃບທີ່ແບບຂ້ອຍຕ້ອງມານັ່ງເລືອກເອົາວ່າ ຂ້ອຍສາມາດທີ່ຈະປ້ອນໄດ້ບໍ່ ຂ້ອຍປິ່ນຮອດບ່ອນໃດແມ່ນບໍ່? ແບບນີ້ໄດ້ ແຕ່ໃນກໍລະນີທີ່ເນື້ອຫາທີ່ຂ້ອຍຕ້ອງການຫັ້ນນະ ມັນຮອດແຕ່ຈຸດນີ້ ຂ້ອຍຢາກໃຫ້ມັນຮອດແຕ່ ສົມມຸດ ຂ້ອຍຢາກໃຫ້ເນື້ອຫາຮອດແຕ່ມື້ທີສອງເທົ່ານັ້ນ. ຖ້າສັງເກດເສັ້ນບະຈະເຫັນວ່າມັນກວມເອົາມື້ທີສາມ ແລ້ວກໍອາຫານວ່າງນຳແມ່ນບໍ່? ມັນກະເທີນ ຂ້ອຍບໍ່ຢາກປິ່ນຮອດນີ້ ຂ້ອຍປິ່ນຮອດແຕ່ຈົບວັນທີສອງກໍພໍ. ຂ້ອຍກໍສາມາດທີ່ຈະລາກເລືອກພື້ນທີ່ແບບນີ້ ແລ້ວໃຫ້ເຮົາມາຄລິກໃສ່ບ່ອນນີ້ Set Print Area ຄລິກໃສ່ເທື່ອໜຶ່ງ ແລ້ວ Control P ເດ ຈະໄດ້ແຕ່ວັນທີສອງເທົ່ານັ້ນ. ອີກຮອບໜຶ່ງ ດຽວຂ້ອຍຈະລອງເຊົາ Set Print Area ເບິ່ງ. ສັງເກດເດີ ວັນທີໜຶ່ງ ວັນທີສອງ ແລະ ວັນທີສາມຕໍ່ແມ່ນບໍ່? ຂ້ອຍສາມາດທີ່ຈະກຳນົດໄດ້ວ່າປິ່ນສະເພາະຈຸດໃດຫາຈຸດໃດ. ສຳລັບໂຕໄອຄອນໂຕນີ້ ຖ້າໃຜບໍ່ມີໃຫ້ເຂົ້າມາຈຸດສາມຫຼ່ຽມ ແລ້ວລົງມາທີ່ More Command ໂຕນີ້ ຄລິກເຂົ້າໄປ ເລື່ອນຊອກຫາໂຕ Set Print Area ຄືຂ້ອຍເລື່ອນ ຂຶ້ນຕົ້ນດ້ວຍຕົວ S ເລື່ອນລົງໄປ ຂຶ້ນຕົ້ນດ້ວຍຕົວ S ເລື່ອນ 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 ເລື່ອນໄປ ນີ້ ເຂົ້າໝວດ S ລະ ນີ້ຢູ່ນີ້ Set Print Area ຄລິກໃສ່ແລ້ວກົດ Add ແລ້ວມັນກໍຈະມາດ້ານນີ້. ຈາກນັ້ນກໍກົດໂອເຄ ຈະໄດ້ໄອຄອນໂຕນີ້ຂຶ້ນມາ. ທຣິກທີສີ່ ປິ່ນຫົວຂໍ້ໃຫ້ຕາຕະລາງທຸກໜ້າ. ຄວາມໝາຍຄື ຖ້າວ່າກໍລະນີທີ່ເຮົາມີແບບນີ້ ຍາວໆ ແລ້ວຫົວຂໍ້ຫັ້ນມີແຕ່ໃບທີໜຶ່ງເນາະ, ຄັນເຮົາປິ່ນປົກກະຕິ ຈະເຫັນວ່າຫົວຂໍ້ມີແຕ່ໃບທີໜຶ່ງ, ໃບທີ່ເຫຼືອຈະບໍ່ມີຫົວຂໍ້ ເຮັດໃຫ້ເວລາເຮົາເບິ່ງຂໍ້ມູນຈະເບິ່ງຍາກໜ້ອຍໜຶ່ງ. ວິທີການທີ່ຂ້ອຍຈະປິ່ນໃຫ້ໃບທີສອງ ໃບທີສາມມີຫົວຂໍ້ໂຕນີ້ຄືກັນໝົດ, ຂ້ອຍສາມາດເຮັດໄດ້ໂດຍທີ່ຂ້ອຍບໍ່ຕ້ອງມານັ່ງໃສ່ຫົວຂໍ້ໃຫ້ທຸກໃບ ໂດຍການກັບໄປທີ່ຂໍ້ມູນຄືເກົ່າ ແລ້ວມາທີ່ Page Layout ຈາກນັ້ນໃຫ້ເຮົາມາທີ່ Print Title ບ່ອນນີ້ ຄລິກຂຶ້ນມາ ມາຕຳແໜ່ງ Row to Repeat at Top ອັນນີ້ຈະແມ່ນໃຊ້ກັບແຖວທີ່ເປັນລວງນອນ ໃຫ້ມັນແບບ repeat ແບບວ່າຈັ່ງໃດລະ ຄຳວ່າ repeat ຄືໃຫ້ວົນຊ້ຳຫັ້ນນະ. ໂຕນີ້ກໍຈະໃຊ້ກັບຄໍລັມ, ຄໍລັມຈະເປັນແຖວຕັ້ງ, ເຮົາສາມາດເຮັດໄດ້ຄືກັນ, ແຕ່ອັນນີ້ຈະເຮັດໃນສ່ວນຂອງແຖວຕັ້ງ. ຄລິກໃສ່ຫ້ອງນີ້, ຫຼັງຈາກນັ້ນເຮົາກໍຄລິກບ່ອນປຸ່ມດ້ານຂວານີ້ໃຫ້ມັນຫຍໍ້ນ້ອຍຂຶ້ນໄປກ່ອນ, ແລ້ວເຮົາກໍຄລິກຊ້າຍໃສ່ມັນເທື່ອໜຶ່ງ, ກໍຈະໄດ້ຫ້ອງນີ້ຂຶ້ນມາ. ແລ້ວເຮົາກໍຄລິກລົງມາອີກຮອບໜຶ່ງ ແລ້ວກໍກົດໂອເຄ. Control P ສັງເກດຫົວຂໍ້ເນາະ, ເລື່ອນໄປໜ້າທີສອງ ຫົວຂໍ້ຍັງຢູ່, ເລື່ອນສາມ ເລື່ອນສີ່ ເລື່ອນຫ້າ ນີ້ ເຮົາກໍຈະໄດ້ຫົວຂໍ້ທຸກໜ້າ ໂດຍທີ່ບໍ່ຕ້ອງມານັ່ງພິມຫົວຂໍ້ໃສ່ແຕ່ລະໜ້າ. ກໍເປັນທຣິກງ່າຍໆເນາະ, ແຕ່ໃຫ້ເຮົາສັງເກດກີ້ນີ້ທີ່ຂ້ອຍຄລິກຫົວຂໍ້ໄປນະ, ລັກສະນະຈະເປັນການທາສີຈົນສຸດແຖວແມ່ນບໍ່? ແປວ່າໃນລັດສະໝີໂຕນີ້ບໍ່ຄວນມີຂໍ້ມູນໂຕອື່ນມາຢູ່ດ້ານຕຳແໜ່ງນີ້. ຖ້າມີຂໍ້ມູນໂຕອື່ນມາຢູ່ຕຳແໜ່ງນີ້, ຂໍ້ມູນໂຕນັ້ນຈະຖືກດຶງໄປໃສ່ຄືກັນ. ດຽວຂ້ອຍຈະຍົກຕົວຢ່າງໃຫ້ເບິ່ງເດີ. ຂ້ອຍຂຽນຄຳວ່າ ED ໃສ່ຂ້າງໆນີ້ເນາະ, ແລ້ວຂ້ອຍລອງ Control P ນີ້ ມັນຕົກລົງມານີ້. ບໍ່ເປັນຫຍັງ, ແປັບໜຶ່ງ ຂໍແປງນີ້ໜ້ອຍໜຶ່ງ, ຂ້ອຍຮູ້ສຶກວ່າມັນ ມັນບໍ່ໄດ້ອີ່ຫຍັງດອກ, ຂ້ອຍແຄ່ຢາກໃຫ້ມັນຢູ່ຂ້າງໆຊື່. ຂ້ອຍຈະຫຍໍ້ອັນນີ້ເຂົ້າໜ້ອຍໜຶ່ງ ເພື່ອໃຫ້ເຫັນຄວາມແຕກຕ່າງຂອງເຮົາ. ນີ້ ໄດ້ລະ ໄດ້ລະ, ຫ້ອງນີ້ເດີ, ກວມໄດ້ລະ. Control P ເບິ່ງ, ນີ້ ຈະເຫັນ DD ມານຳເນາະ. ແລ້ວຖ້າຂ້ອຍເລື່ອນໄປ ນີ້ ເຫັນບໍ່? ຂໍ້ມູນຈະຖືກ repeat ນຳ. ສະນັ້ນໃນລັດສະໝີໂຕນີ້ ກໍຄືແຖວນີ້ແຫຼະ ຈະຍາວສ່ຳໃດກໍຢ່າ, ບໍ່ຄວນມີຂໍ້ມູນອື່ນມາຢູ່. ຖ້າມີຂໍ້ມູນອື່ນມາຢູ່ ມັນຈະດຶງໄປໃສ່ຄືກັນ. ແລະ ທຣິກສຸດທ້າຍ ທຣິກທີຫ້າ ຄືການປຣິ້ນເອກະສານຍາວໆ ໃຫ້ລົງເຈ້ຍໃບດຽວ, ແຕ່ວ່າຮອບນີ້ຈະເປັນຄວາມຍາວທີ່ແບບ ນີ້ ຍາວແຮງ. ຖ້າເຈົ້າໃຊ້ວິທີທີ່ຂ້ອຍແນະນຳໄປທຳອິດນັ້ນ ເບິ່ງຫຍັງບໍ່ເຫັນເລີຍ. ຂ້ອຍຈະມາແນະນຳວິທີການປິ້ນໜ້າຍາວໆໃຫ້ລົງໃບດຽວ. ກ່ອນອື່ນ Ctrl P ກ່ອນ. ເຮົາ Ctrl P ເພື່ອຈະເບິ່ງວ່າຂອບເຂດຂອງເຈ້ຍຂອງເຮົາແຕ່ໃສຫາໃສ. ຄລິກອອກມານີ້ ສັງເກດເສັ້ນບະ ໃນທີ່ນີ້ຈະແມ່ນຮອດທີ່ຄໍລັມ R ຄໍລັມ S ໄປຈະຕົກໄປໜ້າໃໝ່ແລ້ວ. ແລ້ວອັນນີ້ເປັນເບື້ອງແນວນອນ. ບາດນີ້ເຮົາສັງເກດແນວຕັ້ງ ໃຫ້ເຮົາຄ່ອຍໆເລື່ອນລົງມາ ກໍສັງເກດເສັ້ນບະນີ້ ແປວ່າສຸດຢູ່ທີ່ໂຕນີ້ 31 ຕໍ່ແຖວທີ 32 ລົງໄປແມ່ນຂຶ້ນໜ້າໃໝ່ແລ້ວ. ອັນນີ້ຄືຂອບເຂດ. ໃນທີ່ນີ້ຈະເຫັນວ່າຕາຕະລາງຍາວອອກໄປດ້ານຂ້າງ ຄືກັບຕົວຢ່າງໂຕທີສອງເນາະ. ແປວ່າສິ່ງທີ່ເຮົາຢາກໃຫ້ມັນລົງໜ້າໜຶ່ງຫັ້ນແມ່ນດ້ານຂ້າງ, ສ່ວນດ້ານຄວາມຍາວນັ້ນ ເຮົາບໍ່ຢາກໃຫ້ມັນລົງໜ້າໜຶ່ງ ເພາະວ່າມັນຈະຫຍໍ້ນ້ອຍເກີນໄປ ເຮັດໃຫ້ຂໍ້ມູນເບິ່ງບໍ່ເຫັນ. ສະນັ້ນໃຫ້ເຮົາໃຊ້ສອງວິທີປະສົມກັນ ຄືວິທີການເລືອກຂອບເຂດ ແລະ ວິທີຍັດໃຫ້ລົງໜ້າດຽວ. ເລືອກກ່ອນ ຄລິກຊ້າຍຄ້າງໄວ້ ສັງເກດນີ້ ອັນນີ້ຂ້ອຍເອົາຈົນຈຳຕາຕະລາງຂ້ອຍເລີຍ ເພາະວ່າຂ້ອຍຢາກໄດ້ໃຫ້ມັນຢູ່ໜ້າດຽວກັນ. ຈາກນັ້ນຄ່ອຍໆເລື່ອນລົງມາ ຮອດໂຕນີ້ 31 ກໍຄືເສັ້ນບະສຸດເຂດຂອງມັນ ແລ້ວເຮົາກໍກົດໃສ່ Set Print Area ແບບນີ້ ເລືອກຂອບເຂດ Ctrl P ໄປ ຈະໄດ້ສອງໜ້າ. ຂ້ອຍບໍ່ຢາກໄດ້ສອງໜ້າ ຂ້ອຍຢາກໄດ້ໜ້າດຽວ ຂ້ອຍກໍມາເລືອກໂຕ Scaling ໂຕນີ້ເປັນ Fit One Page ເດ້. ຂ້ອຍກໍຈະໄດ້ຂໍ້ມູນລົງໜ້າດຽວ. ຖ້າໃຜທີ່ຮູ້ສຶກວ່າມັນເຫຼືອຕຳແໜ່ງນີ້ ຕຳແໜ່ງນີ້ສາມາດໃສ່ລົງໄປອີກໄດ້ ເຮົາກໍສາມາດເຮັດໄດ້ຄືກັນ. ເຮົາກໍເລືອກໃໝ່ ເຮັດແບບດຽວກັນ ລາກລົງມາ. ຕະກີ້ເຮົາຮູ້ແລ້ວວ່າຮອດຈຸດທີເທົ່າໃດ 30 ເທົ່າໃດກໍລືມລະ 31 ເນາະ ຮອດ 31 ອາດຈະເຜື່ອລວມໄປຮອດ 34 ກໍໄດ້ ຫຼືເອົາຮອດ 34 ພໍ ເອົາຮອດ 34 ກໍ Set Print Area Ctrl P ເອ ຍັງໄດ້ຢູ່ເດ້ເນາະ ຍັງໄດ້ອີກ ຍັງໄດ້ອີກ. ເຮົາກໍເຮັດໄປ ເອົາກວມໝົດນີ້ເລີຍ. ຂ້ອຍຈະເອົາກວມພໍດີໝົດໂຕນີ້ ສ່ວນໂຕໜຶ່ງນັ້ນເອົາໄວ້ຂຶ້ນໜ້າໃໝ່ເລີຍ. Set Print Area Ctrl P ຈະໄດ້ມາແບບນີ້ ແລ້ວຂ້ອຍກໍປຣິນອອກໄປ. ໂຕຕໍ່ໄປຂ້ອຍກໍເຮັດຄືເກົ່າ. ເລືອກມາ ເລືອກໃນຈຸດທີ່ຂ້ອຍຕ້ອງການນັ້ນ. ບັດນີ້ຂ້ອຍຊິບໍ່ຂຶ້ນໜ້າໃໝ່ໂດຍການແບບອັນນັ້ນລະ Set Print Area Ctrl P ແບບນີ້ໄປເລື້ອຍໆ. ເຮົາກໍສາມາດທີ່ຈະປຣິນໃຫ້ເອກະສານຍາວໆພວກນີ້ລົງໜ້າດຽວໄດ້ ແລ້ວກໍກຳນົດເປັນໜ້າເປັນໜ້າໄດ້ ບໍ່ແມ່ນວ່າຍັດຍາວໆແບບນີ້ລົງໃບດຽວ. ກໍປະມານນີ້ສຳລັບຄລິບຫ້າທຣິກປຣິນ Excel ແບບມືອາຊີບ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ ແຊ ຫຼື ຄອມເມັນມາບອກກັນແດ່. ຄລິບໜ້າດຽວຂ້ອຍຈະມາແນະນຳວິທີການປຣິນໄຟລ໌ Word ຕົບໜ້າຫຼັງ. ຄວາມໝາຍຄື ເຮົາຕັ້ງໜ້າເຈ້ຍຂອບບໍ່ເທົ່າກັນ ຢ່າງເຊັ່ນ 3 2 2 2 ເວລາຂ້ອຍປຣິນຕົບໜ້າຫຼັງແລ້ວຂໍ້ມູນມັນບໍ່ພຽງກັນຫັ້ນນະ ມັນບໍ່ງາມຄືກັບໃນປຶ້ມຂອງເຂົາ ຂ້ອຍຕ້ອງເຮັດແບບໃດ. ດຽວຄລິບໜ້າຂ້ອຍຈະມາສອນ ແລ້ວກໍປຣິນໃຫ້ເບິ່ງພ້ອມ ປຣິນທັງແບບເທື່ອລະໃບ ແລ້ວກໍປຣິນບາດດຽວໃຫ້ມັນແລ້ວພ້ອມ. ກ່ອນຈາກກັນໃນມື້ນີ້ ຄິດຫາ Word Excel ຄິດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.